ມີອັນໃດແດ່? ອໍ ແປ້ນ ແປ້ນແດ່ ແປ້ນ ໄມ້ເສັ້ນ ໄມ້ເສັ້ນ ສັງກະສີ ສັງກະສີ ສັງກະສີນີ້ບໍ່ຮູ້ວ່າຈັກແຜ່ນ ຄິດວ່າ ຕົວນີ້ຍັງບໍ່ທັນສາມຊ່າງ. ໂອ້ ຢາກໃຫ້ທາງບ່າວອານຸເນາະ ລອງຖາມເບິ່ງເນາະ. ໂດຍ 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 ຖາມກັນກິນນີ້ກໍໄດ້ ແປ້ນກໍຍັງບໍ່ຮູ້ນະວ່າຈັກເສັ້ນເນາະ. ແມ່ນ ລອງຖາມເບິ່ງເພິ່ນ. ໂອເຄ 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 ລືມຖາມຈັກແທ້ ໃຫ້ເພິ່ນກະປະມານໄວ້ເນາະ. ແຖວມີຜູ້ຫຼັກຜູ້ໃຫຍ່ເພິ່ນ ເອົາ ຊ່ອຍກັນຜູ້ລະໄມ້ຜູ້ລະມືເນາະ ຜູ້ລະເລັກຜູ້ລະນ້ອຍ ຜູ້ລະຮ້ອຍຜູ້ລະພັນວ່າຊັ້ນເຖາະ ຫຼາຍຄົນຫຼາຍພັນກະ ເອົາ ກະຊິແລ້ວໄວແມ່ນບໍ່? ໂອ້ ຫຼາຍ ໂດຍ ຫຼາຍຄົນຍິ່ງດີເພິ່ນວ່າເນາະ. ໂດຍ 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 ຖືວ່າອັນນີ້ກະເປັນຮູບເປັນຮ່າງແລ້ວພີ່ນ້ອງ. ໂດຍ ເນາະ ເປັນຮູບເປັນຮ່າງແລ້ວມື້ນີ້ ຖືວ່າໄວ. ໂດຍ ເຮົາກະຊິ ໂດຍ ແຕ່ວ່າເລື່ອງມຸງນີ້ເອົາໄວ້ທີຫຼັງກ່ອນ ໃຫ້ມັນໃຊ້ໄດ້ກ່ອນຕອນນີ້. ໂດຍ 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 ເອົາ ເຮັດໄປເນາະ ບ່າວໜຸ່ມເນາະ. ໂດຍ ຄ່ອຍເຮັດຄ່ອຍໄປ. ໂດຍ ເອົາ ຂອບມົກຂອບໃຈເດີ. ໂດຍ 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 ສະບາຍດີ ໂດຍ ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະໄປພີ່ນ້ອງ. ມື້ນີ້ບ່າວນົງກະຫຼັງຈາກທີ່ກິນເຂົ້າກິນນ້ຳນຳອ້າຍໆເພິ່ນແລ້ວແລ້ວພີ່ນ້ອງ ຊ່າງເພິ່ນກະລົງມືເຮັດງານຕໍ່ພີ່ນ້ອງ. ສ່ວນບ່າວນົງກໍຊິໄດ້ອັບເດດເຮືອນຊານເພິ່ນເນາະ ຕອນບ່າຍໆ ພີ່ນ້ອງ. ເອົາ ໄປເບິ່ງບັນຍາກາດນຳກັນ. ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມ. ຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຮັບຊົມຄລິບບ່າວນົງ ທຸກໄລ ທຸກແຊ ທຸກຄອມເມັນ ທຸກການຮັບຊົມ ກໍເປັນກຳລັງໃຈບ່າວນົງ. ຂອບອົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ໄປເບິ່ງບັນຍາກາດນຳກັນເລີຍ. ບັນຍາກາດ ຊ່າງເພິ່ນຂຶ້ນໄວເດ້ພີ່ນ້ອງ ຂຶ້ນຂາວຂຶ້ນຄືລຽບຮ້ອຍ ຖືວ່າເລັວອີ່ຫຼີ. ຫຼັງຈາກທີ່ເພິ່ນກິນເຂົ້າກິນນ້ຳແລ້ວນະ ພວກຊ່າງເພິ່ນກໍ ໂອ້ ເປັນມືອາຊີບອີ່ຫຼີ ສີ່ຄົນ ຫ້າຄົນ ທັງພໍ່ຊ່າງໃຫຍ່ ພີ່ນ້ອງນະ ຖືວ່າທຳງານກັນເລັວອີ່ຫຼີ ພີ່ນ້ອງນະ. ນີ້ກໍຖືວ່າ ໂອ້ ສຸດຍອດ ສູງໃຫຍ່ ພີ່ນ້ອງ. ເບິ່ງໄປເບິ່ງມາ ຄັກອີ່ຫຼີ ພີ່ນ້ອງ ເຮືອນຫຼັງນີ້ ໃຫຍ່ສູງອີ່ຫຼີ. ຮະ ຫຍັງຕົກລົງມາເນາະ? ໂຕ ອັນນີ້ກໍມີແຕ່ຜູ້ໃຫຍ່ຂຶ້ນໃຫ້ພີ່ນ້ອງນະ. ຊ່າງກໍມີແຕ່ຜູ້ເປັນ ຮູ້ຈັກໜ້າທີ່ເຈົ້າຂອງ ຕອກປຶ້ມປຶ້ມປ້ຳ ຕ່າງຄົນຕ່າງເຮັດ ຄົນລະໄມ້ຄົນລະມື ມັນກໍເລີຍເຮັດໃຫ້ເຮືອນເພິ່ນຢາກແລ້ວໄວ. ສ່ຳນີ້ກໍຖືວ່າໄວເຕີບໄດ໋ພີ່ນ້ອງ ເພາະວ່າຊ່າງເພິ່ນເປັນມືອາຊີບຢູ່ແລ້ວ ເພິ່ນເຄີຍເຮັດຫຼາຍໝ່ອງຫຼາຍບ່ອນ ກໍເລີຍບໍ່ຍາກເນາະພີ່ນ້ອງ. ສ່ຳນີ້ເນາະ ກໍເລີຍຊຳນານການນີ້ ເວົ້າງ່າຍໆຄືຊຳນານການພິເສດ ຮູ້ໜ້າທີ່ເຈົ້າຂອງ ກໍເລີຍເລັວແດ່ພີ່ນ້ອງເອີຍເນາະ. ເອົາ ມື້ນີ້ກະອ້າຍໆເພິ່ນກໍຊິໄດ້ກັບພຸ້ນແຫຼະ ກັບໄປປະຕິບັດໜ້າທີ່ຂອງເຈົ້າຂອງເນາະ. ນີ້ກະຫຼາຍຜູ້ຫຼາຍຄົນ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ ພີ່ນ້ອງເອີຍ. ແລ້ວນີ້ຊິໄປໃສຕໍ່ເນາະ? ທາງຫົວໜ້າເພິ່ນບໍ່? ຖາມຫົວໜ້າ. ໂອ້ ຕ້ອງຖາມຫົວໜ້າເພິ່ນເນາະ. ເພາະວ່າທີແລກກໍວ່າຊິມາຍົກຫັ້ນແຫຼະ ຍົກຊ່ອຍ ແຕ່ວ່າເພິ່ນກໍບໍ່ລໍແລ້ວເນາະ. ໂດຍ ໂດຍ ໄດ້ເວລາເພິ່ນແຫຼະ ບໍ່ທັນວ່າຊັ້ນເນາະ. ບໍ່ເປັນຫຍັງເນາະ ມາຖ່າຍບັນຍາກາດນີ້ແຫຼະ. ໂດຍ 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 ຖ່າຍບັນຍາກາດກັບ ວ່າຊິເອົາລົງໃຫ້ຍົກຊ່ອຍຢູ່ໄດ້ເທື່ອໜຶ່ງ. ຄັກໄດ້ບັດນັ້ນເນາະ ພໍດີຊ່າງອັນນັ້ນເນາະ ໄດ້ຊ່າງບໍ່ປາກນຳເລີຍເນາະ. ແຕ່ວ່າເພິ່ນກໍເຮັດໄວຢູ່ດອກ ຄາວດຽວປຶບປັບປຶບປັບ ອ້າວ ແລ້ວ ມື້ນີ້ເດ້ນີ້ເນາະ. ແມ່ນ ຂະໜາດຍັງບໍ່ໄດ້ ບໍ່ທັນ ແມ່ນ ຕາເວັນຍັງບໍ່ທັນຕົກດິນ. ແມ່ນໆ ຫາກໍເຄິ່ງມື້ນະ. ຍັງວ່າເລັວເດ້ ຍອມຮັບວ່າລວດເລັວທັນໃຈ. ຊ່າງເພິ່ນຈະໄດ້ປະສົບການຫຼາຍເນາະ ເພິ່ນແບ່ງໜ້າທີ່ກັນ. ແມ່ນ ຄົນລະໄມ້ຄົນລະມືແບບບໍ່ຕ້ອງບອກກັນເລີຍ. ແບ່ງໜ້າທີ່ກັນ ເພິ່ນເຄີຍເຮັດ ຄືເວົ້າແດ່ແຫຼະ ມັນເປັນນຳຊ່າງ. ອໍ ເປັນນຳຊ່າງ ນີ້ ປະສົບການວ່າຊັ້ນເຖາະ. ປະສົບການ ເຮັດໄວ ເພິ່ນກໍຊິໄດ້ຢຸດເລີຍນີ້. ແມ່ນແຫຼະ ຢຸດຖ້າເຄື່ອງຂອງເຮົາແລ້ວ. ໂອ້ ຍັງຫຼາຍຢ່າງທີ່ຍັງບໍ່ຄົບ. ຖາມວ່າເສຍຄວາມເປັນກໍວ່າໃນເລື່ອງ ມີອັນໃດແດ່? ແປ້ນຍັງບໍ່ຄົບ ແປ້ນແດ່ ແປ້ນ ໄມ້ເສັ້ນ ໄມ້ເສັ້ນ ສັງກະສີ ສັງກະສີ ສັງກະສີນີ້ບໍ່ຮູ້ວ່າຈັກແຜ່ນ ຄິດວ່າ ຕົວນີ້ຍັງບໍ່ທັນສາມຊ່າງ. ໂອ້ ຢາກໃຫ້ທາງບ່າວອານຸນ້ອງ ລອງຖາມເບິ່ງເນາະ. ໂດຍ ໂດຍ ຍັງບໍ່ຖາມ ໂດຍ ຈັກກິນນີ້ກໍໄດ້ ແປ້ນກໍຍັງບໍ່ຮູ້ນະວ່າຈັກເສັ້ນເນາະ. ແມ່ນ ລອງຖາມເບິ່ງເພິ່ນ. ໂອເຄ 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 ລືມຖາມຊ້ຳແທ້ ໃຫ້ເພິ່ນກະປະມານໄວ້ເນາະ. ແຖວມີຜູ້ຫຼັກຜູ້ໃຫຍ່ເພິ່ນ ເອົາ ຊ່ອຍກັນຜູ້ລະໄມ້ຜູ້ລະມືເນາະ ຜູ້ລະເລັກຜູ້ລະນ້ອຍ ຜູ້ລະຮ້ອຍຜູ້ລະພັນວ່າຊັ້ນເຖາະ ຫຼາຍຄົນຫຼາຍພັນກະ ເອົາ ກະຊິແລ້ວໄວແມ່ນບໍ່? ໂອ້ ຫຼາຍ ໂດຍ ຫຼາຍຄົນຍິ່ງດີເພິ່ນວ່າເນາະ. ໂດຍ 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 ຖືວ່າອັນນີ້ກະເປັນຮູບເປັນຮ່າງແລ້ວພີ່ນ້ອງ. ໂດຍ ເນາະ ເປັນຮູບເປັນຮ່າງໄດ້ມື້ນີ້ ຖືວ່າໄວ. ໂດຍ ຊ່າງເພິ່ນນັ້ນນະ ໄລ່ໃຫ້ເບິ່ງ ຈັ່ງວ່າ ເນາະ ວ່າ ໄດ້ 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 ເທົ່າໃດ ເທົ່າໃດ ໂດຍ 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 ໄມ້ເຊັນເທົ່າໃດອີກໄດ້ລະ? ເສັ້ນໜຶ່ງຈັກແສນ ຈັກອັນນີ້ເນາະ. ເອົາແສນເລີຍຕົວນີ້. ອໍ ໂອເຄ ໂອເຄ ໄມ້ເສັ້ນນີ້ ໂອ້ ລາຄາເທົ່າໃດນະ? ໂດຍ ໂດຍ ໄມ້ເສັ້ນແຕ່ລະພື້ນທີ່ກໍບໍ່ຄືກັນເນາະ ອາດຈະເປັນຈັ່ງຊັ້ນ. ອໍ ບາງບ່ອນກໍຢາກແພງ ອໍ ບາງບ່ອນກໍ ໂອ້ ລະດັບ ບາງບ່ອນກໍແສນເດ້ ແສນປາຍກໍມີ. ອໍ ແມ່ນໆ 80 90. ໂດຍ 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 ລັກສະນະແບບນີ້. ໂອ້ ເຊັ່ນເທົ່ານັ້ນ. ເອົາ ໂດຍ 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 ໂອເຄ ໂດຍ ຂອບ ຂອບໃຈ. ໂອເຄ ພີ່ນ້ອງເອີຍ ທາງນີ້ ເອົາ ມາສຳພາດອ້າຍໆເພິ່ນ. ເອົາ ສຳບາຍດີ ສຳບາຍດີອີກຮອບ ກ່ອນຊິກັບເຮືອນກັບຊານ ຫຼືຊິໄປທາງໜ້າຕໍ່? ໄປຕໍ່. ໂອ້ ໄປ ຄ່ຳໆພຸ້ນເລີຍ. ຄ່ຳໆ ເພື່ອຊິຮອດເຮືອນເນາະ. ໂອ້ ຄ່ຳບໍ່ຄ່ຳບໍ່ກັບບ້ານເລີຍ. ໂອ້ ຄັນບໍ່ ຕາເວັນບໍ່ຕົກດິນຄືບໍ່ຮອດເຮືອນ. ໂອ້ ໂດຍ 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 ແລ້ວວ່າຊິແລ້ວຈະນີ້ຊິພຸ້ນແຫຼະ ຫານ້ອງບຸນທະວີ. ໂອ້ ນ້ອງບຸນທະວີ ນ້ອງສາຍຟ້າເນາະ. ໂດຍ ໂດຍ ອໍ ໄປຢ້ຽມຢາມຖາມຂ່າວອັບເດດເຮືອນເພິ່ນເນາະ. ໂດຍ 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 ເຫັນເຮືອນຫຼັງເພິ່ນກໍບັກໃຫຍ່ ຈັກວ່າຊ່ຳນີ້ບໍ່ເຮືອນເພິ່ນກໍ? ເຮືອນຄົວຢູ່ເນາະ. ຄົວບໍ່? ອັນນັ້ນເປັນເຮືອນກໍ່ຂຶ້ນດິນ. ເຮືອນກໍ່ຂຶ້ນດິນ. ໂອ້ ມຸງລຽບຮ້ອຍ. ມຸງເລີຍ. ໂອ້ ຍັງແຕ່ກໍ່ ຍັງແຕ່ກໍ່ກັບເທພື້ນເນາະ. ກໍ່ເທພື້ນແລ້ວກະ ເທພື້ນກັບກໍ່ເນາະ. ໂດຍ ໂດຍ ໂດຍ. ໂອ້ ຫ້ອງນ້ຳ ຫ້ອງນ້ຳໄດ້ແລ້ວບໍ່? ຈັງຫວະນີ້ໄປມື້ວ່າ ຍັງວ່າຫ້ອງນ້ຳເພິ່ນມາທີຫຼັງແຊງບ່າວນົງແຫຼະ. ແຕ່ວ່າເພິ່ນສ້າງມືອາຊີບເນາະ. ດຽວໄດ້ນະ. ໃກ້ແລ້ວບໍ່? ໃກ້ແລ້ວບໍ່? ໄດ້ແລ້ວບໍ່? ຂອງບ່າວນົງຍັງ ມີແຕ່ສາບ ສາບທາງໃນ. ເທພື້ນນະບໍ່? ເທແລ້ວ ເທແລ້ວ ເພາະວ່າສາບແລ້ວ ຕົວມຸງເອົາໄວ້ທີຫຼັງ. ໂດຍ ເອົາໄວ້ທີຫຼັງ ຂໍໃຫ້ໄດ້ໃຊ້ກ່ອນຕອນນີ້. ເອົາແບບນັ່ງເບິ່ງ ນັ່ງເບິ່ງດາວເລີຍນະ. ຢ້ານແຕ່ມັນຍາມຝົນຕົກນັ້ນແຫຼະ. ໂດຍ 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 ຊ່ວງນີ້ເບິດຝົນແລ້ວ ບໍ່ເປັນຫ່ວງ. ຍັງວ່າ ໂອ້ ຂອງເພິ່ນມາທີຫຼັງ ໄປກ່ອນແລ້ວແລ້ວ. ຊ່າງເພິ່ນກໍມືອາຊີບແດ່ເນາະ. ໂອເຄ ເອົາ ໂດຍ ໂດຍ ເອົາ ໂດຍ ລາກ່ອນ ລາກ່ອນ ເພິ່ນກໍຊິກັບພໍດີ. ແມ່ນ ມາຫາບ່າວແສນກໍສະບາຍດີ. ໂດຍ ເນາະ ຊິໄດ້ກັບແລ້ວບໍ່ບາດນີ້? ວ່າຊິອອກໄປວຽກຕໍ່ອີກ. ໂອ້ ໄປທາງໃດເນາະ? ແລ້ວວ່າຊິຕັດອອກທາງດົງເຫັນພຸ້ນແຫຼະບາດ. ໂອ້ ໄກເດ້ເພິ່ນນີ້. ໂດຍ ສຳລັບເປັນເລກສູນເດ້ນະ ມື້ນີ້ເນາະ. ວົງກົມເລີຍ ວົງກົມເລີຍມື້ນີ້ ຕັ້ງແຕ່ເຊົ້າຈົນຮອດຄ່ຳຫັ້ນແຫຼະ. ໂດຍ ເຊົ້ານີ້ກໍພາກັນຫູຕັ້ງມາ ເຊົ້ານີ້ກໍ ຂະໜາດນັ້ນຍັງບໍ່ທັນເນາະ. ແລ່ນຫູຕັ້ງມາກໍຍັງບໍ່ທັນ ຂະໜາດຫູຕັ້ງມາ. ໂອ້ຍວ່າ ເອົາເລີຍ ເອົາເລີຍ ບໍ່ໄດ້ດີວ່າ. ໂທ້ວ່າ ທີແລກວ່າຊິຖ່າຍຢູ່ ເບິ່ງໄປເບິ່ງມາຄົນກໍຫຼາຍ ຍົກເບິ່ງອັນນະ ເອົາໄດ້ຢູ່ ເອົາໄດ້ເລີຍເນາະ. ກໍເລີຍເປັນຫຍັງວ່າໃຈກໍວ່າຢູ່ວ່າບໍ່ໄດ້ໄປຖ່າຍກໍໄດ້ຫັ້ນນະ ຢຸດກ່ອນເດີ ຄັນຄືວ່າມັນມາຫຼາຍຊີ້ນະ. ໂດຍ ໄປຖ່າຍເພື່ອຜູ້ມາຮອດເນາະ. ໂດຍ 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 ອັນໃຊ້ເວລາໄປອີກຊີ້ນະ. ໂດຍ ໂດຍ ແລ້ວເຮົາມາເບິ່ງມາຫຍັງເພິ່ນຊີ້ແຫຼະ. ອໍ ນີ້ແຫຼະ ໂດຍ ເພາະວ່າວານນີ້ບ່າວນົງ ອັນເບິ່ງຄລິບບ່າວແສນນີ້ແຫຼະ. ເບິ່ງປຶບແລ້ວກໍເຫັນບ່າວແສນບອກວ່າປະມານ 9 ໂມງເດີ 10 ໂມງ ບ່າວນົງກໍແລ່ນໆມາ ແລ່ນມາກໍເລີຍພໍດີທັນເລີຍ. ຊຳນານຢູ່ເນາະ. ໂດຍ ໄວອີ່ຫຼີເນາະ ຕາເວັນຍັງບໍ່ຕົກດິນ ໄດ້ລຽບຮ້ອຍແລ້ວ. ຮະ ບໍ່ມີໝອກກິນເລີຍ. ໄມ້ ໂອ້ ແລ້ວເລີຍໄມ້ຕົວນີ້ນະ. ແລ້ວເລີຍ ເພາະມັນອັນນັ້ນ ໄມ້ແກ່ນແລ້ວເນາະ. ແມ່ນ ໂດຍ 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 ໃຫ້ກໍໄປຖ່າຍຊາໄມ້ເນາະ. ແມ່ນຢູ່ ແມ່ນຢູ່. ເອົາ ເຮົາຢູ່ເລື່ອງຄຸນນະພາບນີ້ກະ ໂດຍ ຕົວເກົ່າ ຄັນຕົວເກົ່າມັນດີເດ້ ມັນຜ່ານມາໄດ້ເດ້. ກະດີ. ພວກມອດພວກອັນນີ້ກິນບໍ່ໄດ້ແລ້ວ ເສົານີ້ ຖືວ່າມາດຕະຖານແລ້ວ. ມີຄວາມສ່ຽງຢູ່. ໂດຍ ຄືວ່າເຮົາໄປເອົາເສົາທີ່ວ່າມັນ ມັນບໍ່ເປັນແກ່ນເປັນຫຍັງຊີ້ນະ ມັນກະ ໂດຍ ໂດຍ ໂດຍ. ເສົາໜຶ່ງ ຊື້ເສົາໜຶ່ງ ຊື້ເອົາອັນ ເສົານີ້ນະ. ເອີ 30 ພັນ. ເອີ ຊື້ເອົາບໍ່? ແມ່ນ. ເງິນໃຜຊື້ນະ? ເງິນໃຜຊື້? ເງິນເສົາໜຶ່ງ. ຕໍ່ກັນແລ້ວ ບາດນີ້ເພິ່ນກໍຊິໄດ້ອຳລາພາຈາກບ່າວນົງແລ້ວ ພີ່ນ້ອງ. ມື້ໜ້າມື້ໃນກໍຄ່ອຍວ່າກັນ ຄ່ອຍມາພໍ້ກັນອີກເທື່ອໜຶ່ງນະ. ບ່າວນົງກໍດົນໆມາຫາເພິ່ນເທື່ອ ກໍມື້ນີ້ກໍເລີຍບັງເອີນ ຖ້າບໍ່ເບິ່ງຄລິບເພິ່ນກໍຄືຊິບໍ່ຮູ້ເດ້ມື້ນີ້ວ່າຕັ້ງ. ເອີ ແຕ່ວ່າເຮັດຫ້ອງນ້ຳ ຫ້ອງນ້ຳວ່າຊັ້ນ ກໍເລີຍບໍ່ໄດ້ໃສ່ປວກ ພີ່ນ້ອງເນາະ. ໂດຍ. ເພາະວ່າແລ້ວລະບໍ່ຫ້ອງນ້ຳ? ມີແຕ່ສາບແລ້ວ ໂດຍ ສາບທາງໃນ ຕັ້ງຮຽບຮ້ອຍແລ້ວ. ໂດຍ ຮຽບຮ້ອຍແລ້ວ. ເອີ ທົດລອງແລ້ວບໍ່? ເປີດງານແລ້ວບໍ່? ໂອ້ ອັນຕັ້ງສ້ວມນັ້ນບໍ່? ຍັງ ເພາະວ່າໃຫ້ສາບແລ້ວຄັກແນ່ ຢ້ານມັນເປື້ອນ. ມຸງແລ້ວບໍ່? ຍັງ ຍັງບໍ່ທັນມຸງ. ມື້ນີ້ວ່າຊິໄປຖາມອັນເຫຼັກຕະຂໍນັ້ນແຫຼະ ເຫຼັກຕະຂໍເກາະ. ເອີ ຈື່ຢູ່ ເນາະ ກໍເລີຍວ່າຊິໄປຖາມລາຄາເຫຼັກເບິ່ງກ່ອນວ່າມັນຊິຕົກເທົ່າໃດ. ໂດຍ ເຮົາກໍຊື້ ໂດຍ ແຕ່ວ່າເລື່ອງມຸງນີ້ເອົາໄວ້ທີຫຼັງກ່ອນ ໃຫ້ມັນໃຊ້ໄດ້ກ່ອນຕອນນີ້. ໂດຍ ໂດຍ ໂດຍ. ໂດຍ ໂດຍ. ເອີ ເອົາ ເຮັດໄປນະ ບ່າວນົງເນາະ. ໂດຍ ຄ່ອຍເຮັດຄ່ອຍໄປ. ໂດຍ ເອົາ ຂອບມົກຂອບໃຈເດີ. ໂດຍ ໂດຍ ໂດຍ. ສະບາຍດີ. ໂດຍ ສະບາຍດີເນາະ. ເຮົາກໍມາອັບເດດເພິ່ນກ່ອນເພິ່ນຊິເມືອ ພີ່ນ້ອງ ເພິ່ນກໍຊິໄດ້ເມືອ ບ່າວນົງກໍຊິໄດ້ເມືອຄືກັນນະ ເພາະວ່າມາຕັ້ງແຕ່ເຊົ້າ ແຕ່ຕອນນີ້ປະມານບ່າຍ 2 ເພິ່ນກໍຊິແລ້ວແລ້ວເດ້ນີ້. ເອີ ແລ້ວໃນສ່ວນໜຶ່ງໄປ ພີ່ນ້ອງ ຖືວ່າໄວອີ່ຫຼີ ຊ່າງເພິ່ນກໍທຳງານເລັວ ເລັວກັນອີກ. ຮະ? ເອີ ຖົງໃຜນີ້? ເອົາ ເອົາເສື້ອໃຜ? ເອີ ນະ ເພິ່ນກໍໄດ້ເຮັດຮຽບຮ້ອຍແລ້ວ ພີ່ນ້ອງ ຖືວ່າໄວອີ່ຫຼີເນາະ. ພີ່ນ້ອງຄິດວ່າຈັ່ງໃດ? ໄວເຕີບນະ ຫຼາຍຄົນເບິ່ງແລ້ວ ຫຼາຍຄົນບອກວ່າໄວເລີຍ ເພາະວ່າເພິ່ນເຄີຍເຮັດເດີ ຮູ້ຈັກໜ້າທີ່ເຈົ້າຂອງຄົນລະໄມ້ຄົນລະມື. ຄັນຄົນບໍ່ເຄີຍນີ້ ຫ້ວຍ ຖ້າແຕ່ໝູ່ບອກກໍຊິຊ້າແດ່ ພີ່ນ້ອງນະ. ພໍ່ຊ່າງເພິ່ນກໍຖືວ່າຢ່າງເລັ່ງດ່ວນເລີຍນະ ເພາະວ່າເພິ່ນກໍມີງານອີກສອງສາມໝ່ອງ ເພິ່ນວ່າ. ແຕ່ວ່າຄືວ່າແຫຼະ ເຮືອນຫຼັງນີ້ມັນກໍເປັນເຮືອນສາຍບຸນເນາະ ພີ່ນ້ອງ ເພື່ອຊິແລ້ວກໍ ໂອ້ຍ ເພື່ອຊິຄົບ ແຕ່ຕອນນີ້ເພິ່ນກໍຂາດຫຼາຍສິ່ງຫຼາຍຢ່າງ ພີ່ນ້ອງ ສັງກະສີ ແປ້ນ ພີ່ນ້ອງ ໄມ້ເສັ້ນບໍ ເພິ່ນວ່າໄມ້ເສັ້ນເນາະ ນຳຫຼາຍຢ່າງຍັງຂາດ ພໍ່ແມ່ພີ່ນ້ອງກໍສາມາດຮ່ວມເປັນສັດທາ ຫຼື ເມດຕາເອື້ອຍນວນໄດ້ເດີ ພໍ່ແມ່ພີ່ນ້ອງຊ່ອຍກັນເນາະ. ມື້ນີ້ກະບ່າວນົງກໍຈະຈົບພຽງເທົ່ານີ້ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າທີ່ຊັບພອດບ່າວນົງ ເບິ່ງວິດີໂອຕັ້ງແຕ່ຕົ້ນຈົນຈົບ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວນົງກໍດີອົກດີໃຈທີ່ໄດ້ພົບປະກັບລຸ້ນອ້າຍນະ ບໍ່ວ່າຈະເປັນບ່າວແສນ ບ່າວສາລີ ບ່າວຈິດ ບ່າວຄຳ ພໍ່ແມ່ພີ່ນ້ອງນະ. ເອົ້າ ມື້ນີ້ກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຂໍກ່າວຄຳວ່າສະບາຍດີ ພໍ່ແມ່ພີ່ນ້ອງ.